ສະບາຍດີ FC ພໍ່ຕູ້ພໍ່. ແນວນີ້ເຮົາກະໄດ້ມາຮອດແລ້ວ ໄດ້ມາຮອດຫາດຜາຕຶງ ຫາດຜາຕຶງເມືອງເຟືອງເນາະ. ໄດ້ມາແວ່ຫາພີ່ນ້ອງ ພີ່ນ້ອງເພິ່ນເຮັດວຽກຢູ່ນີ້ ຫຼານສາວພໍ່ເຖົ້າເພິ່ນເຮັດວຽກຢູ່ນີ້ ແລ້ວກໍເລີຍມາແວ່. ແຕ່ທີ່ຈິງວ່າເຮົາວ່າຊິໄປບ້ານອັນນັ້ນພຸ້ນ ໄປບ້ານນາແຊງ ບ້ານຫຼານສາວຢູ່ບ້ານນາແຊງ ແຕ່ວ່າເພິ່ນໂທບອກວ່າໃຫ້ມາຫາຢູ່ອັນບ້ານອັນນີ້ ຫາດຜາຕຶງນີ້ ຊຸມເພິ່ນເຮັດວຽກຢູ່ນີ້ ເພິ່ນວ່າ. ເຮົາກໍເລີຍວ່າ ໄດ້ມາແວ່ຫາຫຼານຢູ່ໃນນີ້ ກໍເລີຍວ່າ ໂອ້ ເຂົ້າມາສະອາດສະອ້າງກວ້າງຂວາງ ສວຍງາມຄັກຫຍັງວະ. ພໍ່ຕູ້ພໍ່ມາແລ້ວພັດບໍ່ຢາກເມືອໄດ້ບາດ ໂອ້ ຢາກນອນຢູ່ນີ້ຈັກຄືນສອງຄືນ ເພິ່ນວ່າ. ກໍແລ້ວແຕ່ຕາມໃຈ ສະອາດກວ້າງຂວາງ ມີບ່ອນໃຫ້ຫຼິ້ນນ້ຳບ່ອນຫຍັງຄັກໆຫຍັງວະ. ອັນນີ້ກໍເປັນວິວທຳມະຊາດຢູ່ໃນຣີສອດເນາະ ຣີສອດຫາດຜາຕຶງເພິ່ນວ່າ ບ່ອນຫຼານສາວເພິ່ນເຮັດວຽກ. ເຮົາກໍໄດ້ມາແວ່ນີ້ ຍັງບໍ່ທັນໄດ້ຮອດເຮືອນຫຼານສາວຊ້ຳ ຮອດບ້ານຊ້ຳ. ຫຼານວ່າ ມາແວ່ເຮົາກ່ອນແມ່ ມາຫຼາຍເທື່ອກໍບໍ່ມາແວ່ເຮົາຈັກເທື່ອ ມາແວ່ເຮົາແດ່ວ່າ. ກໍເລີຍມາແວ່ຫຼານຢູ່ໃນນີ້ຊະ. ອັນເດີ ມາແລ້ວພໍ່ຕູ້ເຫັນກໍຄັກງາມເດີ. ຜູ້ໃດມາທ່ຽວເມືອງເຟືອງ ມາແວ່ພັກຢູ່ເດີ ຫາດຜາຕຶງນີ້ ສະອາດສະອ້າງ. ຣີສອດ ຣີສອດຫາດຜາຕຶງ ມີຫຼາຍ ມີແຄມນ້ຳແດ່ ມີຫຼາຍ ງາມ ງາມ ງາມຄັກ. ອັນ FC ພໍ່ຕູ້ພໍ່ ຜູ້ໃດມາກໍມາແວ່ເດີ ມາແວ່ທ່ຽວ ມາແວ່ຊົມຫາດຜາຕຶງ ຣີສອດຫາດຜາຕຶງ. ນີ້ເດ້ ມີຕູບ 800 ເມັດ ມີຕູບນັ່ງກິນ ຂ້າມໄປເບື້ອງນ້ຳອີກ ໄປນ້ຳເບື້ອງນັ້ນອີກ ຂ້າມໄປນ້ຳເບື້ອງນັ້ນເດ້. ມັນເປັນພະລານຫີນຕົວນັ້ນ ອາບນ້ຳຫຼິ້ນນ້ຳກໍ ໂອ້ ເໝາະສົມ. ເດືອນ 4 ເດືອນ 5 ເນາະພໍ່ເນາະ ມາເດືອນ 4 ເດືອນ 5 ເນາະ ຄັກໄດ໋ນີ້ ຄັກໆ. ຄັນໄດ້ມາເດືອນ 4 ເດືອນ 5 ນີ້ ບໍ່ເລີຍ ນ້ຳບໍ່ມີຍາມຂາດ. ເຮົາມາຫັ້ນເດ ນ້ຳເດືອນ 5 ເດ້ສະ ເຫັນບໍ່ ບຸນສົງການເຮົາມາ. ແມ່ນ ເຮົາມາເດືອນ 5 ເມື່ອກີ້ນີ້ ສົງການເມື່ອກີ້ນີ້ຫັ້ນເດ້ສະ. ອັນນີ້ບ່ອນນັ່ງກິນເຂົ້າ ອັນນີ້ບ່ອນອາຫານ ບ່ອນນັ່ງກິນອາຫານ. ບໍ່ຢາກລົງໄປກິນຢູ່ລຸ່ມ ກໍນັ່ງກິນໃນເທິງນີ້ກໍໄດ້. ອັນນີ້ເປັນໂຕະເພິ່ນປູໄວ້ ສັ່ງອາຫານ ເມນູອາຫານເພິ່ນກໍມີຫຼາຍຢ່າງ ຫຼາກຫຼາຍເມນູ ແລ້ວແຕ່ເຮົາຊິສັ່ງເນາະ ມີຫຼາຍຢ່າງ ອາຫານກໍໄດ້ ເລີ່ມຕົ້ນກໍ 80 ພັນຂຶ້ນເມືອ ອາຫານເມນູນະ ເລີ່ມຕົ້ນ 80 ພັນຂຶ້ນເມືອ ເມນູອາຫານເພິ່ນ ຄັກໆ. ໄປ ພໍ່ຕູ້ພໍ່ຍ່າງໄປຫຼັງບ້ານ ຍ່າງລົງໄປລຸ່ມນ້ຳພຸ້ນໄປ. ອັນນີ້ກໍຊິເປັນທາງລົງເນາະ ຊິທາງລົງ ທາງຍ່າງລົງໄປນ້ຳ. ຕູ້ພໍ່ໄປເລີຍ ມັງໆໄປເລີຍ. ເຮົາກໍໄດ້ລົງມາເລາະເບິ່ງໂຊນລຸ່ມເນາະ ໂຊນລຸ່ມນ້ຳຫັ້ນເດ້. ອັນນັ້ນກໍຊິເປັນ ເພິ່ນກຳລັງສ້າງຂົວ ສ້າງຂົວຂ້າມໄປເບື້ອງນັ້ນ. ອັນນີ້ເພິ່ນກຳລັງເຮັດເປັນແພກ່ອນ ເປັນແພນັ້ນເດ້ ໂຊນ ອັນນີ້ ທາງເທິງຫັ້ນກໍເປັນບ່ອນນັ່ງກິນສັ່ງອາຫານທາງເທິງຫັ້ນ ແລ້ວກໍຈະກິນຢູ່ທາງເທິງກໍໄດ້. ຄັນຖ້າວ່າຜູ້ໃດບໍ່ຢາກກິນທາງເທິງ ກໍລົງມາທາງລຸ່ມນ້ຳນີ້ເດ້ ມານັ່ງກິນໃນວິວນີ້ ແຄມນ້ຳນີ້ເລີຍນີ້. ກິນແລ້ວ ແລ້ວໃຜຢາກອາບນ້ຳກໍອາບ ໃຜຢາກຫຼິ້ນນ້ຳກໍຫຼິ້ນ. ໂອ້ ສຸດຍອດ ສຸດຍອດ. ເບິ່ງແດ່ຜູ້ ພູກໍໄດ້ ຜາ ຜາເຮີ້ຍເນາະ ຜາຕຶງ ກໍຟັງເບິ່ງເພິ່ນເວົ້າເນາະ ກໍຜາຕຶງເນາະ ຜາຕຶງເພິ່ນວ່າ ອັນນີ້ ໂອ້ ຫາດຜາຕຶງ ຣີສອດຫາດຜາຕຶງເພິ່ນວ່າ ນັ້ນເດ້ ງາມ ແຄມນ້ຳ. ໂອ້ຍ ມາຫຼາຍໆຄົນເດ້ ຊຸມກັນ ຕຳບັກຫຸ່ງ ຫຍັງແດ່. ສະບາຍດີ ເປັນຈັ່ງໃດ? ອັນນີ້ຫຼານສາວພໍ່ເຖົ້າກະ ມາເລື້ອຍໆ ບໍ່ພໍ້ຈັກເທື່ອ ຫາກະຊິພໍ້ເທື່ອນີ້. ຕຸ້ຍຜີດີງາມເນາະ ຕຸ້ຍກູເນາະ. ປາໂທ້ ໄປເຫັນບ່ອນອື່ນບໍ່ໄດ້ຈື່ໄດ້ນີ້ນະ ເກັບຜັກໜອກມາອີກ. ເອີ ເກັບຜັກໜອກ. ເອີ ຢູ່ເບື້ອງນັ້ນກໍມີຜັກໜອກເນາະ. ເອີ ມີ. ຄືເຫັນມາຕອນນັ້ນແມ່ອັນດອງເສຍຫັ້ນນະເນາະ ຊຸບຜັກຫັ້ນນະ ຂ້ອຍສະອອນຜັກນະເນາະ. ເອີ ໃຜຢູ່ເຮືອນຊະ? ບໍ່ມີຜູ້ໃດຢູ່. ນັ້ນ ປະເລີຍ. ເອີ ເຂົາມາຢູ່ພີ້ນອນພີ້ເລີຍ. ເອີ ເດັກນ້ອຍສອງຄົນເດ້ຊະ. ເຂົາກໍມາພີ້ນີ້. ເອີ ເອີ ຜູ້ຍິງນີ້ແຫຼະເຂົາບໍ່ຈື່. ເອີ ຂອງມາຕອນອັນນັ້ນຫັ້ນບໍ່ໄດ້ໃຫຍ່ປານນີ້ເນາະ. ເຂົາຍັງນ້ອຍຢູ່. ແມ່ນ. ເອີ ຜູ້ຊາຍເດ້ຊະ? ຜູ້ຊາຍຫັ້ນກໍໄປໂຮງຮຽນນະ ກໍມາ. ໂອ້ ກໍບໍ່ຢາກຈື່ເຮີ້ຍ. ຄັກໆໆໆ ງາມອີ່ຫຼີຫຼໍ. ຄືນເທົ່າໃດແດ່ ຣີສອດຢູ່ນີ້ນະ ມີຄືນເທົ່າໃດແດ່? ຢູ່ມີແຕ່ວິນລາຫັ້ນຄືນໜຶ່ງ 400,000. ໂອ້ ແລ້ວອັນນັ້ນເຮືອນແພກັບອັນນັ້ນມັນ 600,000. ໂອ້ ລາຄາດຽວເຮືອນແພກັບຕົວນັ້ນເນາະ. ອັນນີ້ເດີພີ່ນ້ອງ FC ເອີຍ ຜູ້ໃດໄດ້ມາກໍມາແວ່ ມາແວ່ພັກມາແວ່ເຊົາເດີ ບ່ອນຣີສອດອັນ ຜາຕຶງ ຣີສອດຜາຕຶງ ບ່ອນຫຼານສາວພໍ່ຕູ້ພໍ່ເຮັດວຽກຢູ່ນີ້ເດີ. ເພິ່ນບໍລິການດີ ສະອາດສະອ້າງ ກວ້າງຂວາງ ກິນແຄມນ້ຳ ກິນແລ້ວ ແລ້ວກໍຂຶ້ນໄປນອນ ເໝາະກັບການຊຸມແຊວເດີ ຊຸມແຊວ. ຄືນໜຶ່ງເລີ່ມຕົ້ນຢູ່ທາງເທິງຫັ້ນ ຣີສອດທາງເທິງຫັ້ນເນາະ. ເອີ ສະບາຍ ອັນນັ້ນລະ ມື້ອັນນັ້ນລະ 500,000. ໂອ້ ຄັນແມ່ນມີເທດສະການລະ 500,000. ແມ່ນ. ຄັນແມ່ນວັນທຳມະດານະ 400,000. ໂອ້ ມັນເປັນເຮືອນວິລາເນາະ ຢູ່ເທິງເນາະ. ເອີ ເຮືອນວິລາ ເປັນເຮືອນວິລາຢູ່ເທິງນະ. ອັນຢູ່ລຸ່ມນີ້ແມ່ນ 600,000. ເອີ ຄັນມີເທດສະການເດ້ ກໍຄືກັນ ເທດສະການກໍ 600,000 ບໍ່ເທດສະການກໍ 600,000 ເນາະ ແຄມນ້ຳນີ້ເນາະ. ໂອ້ ໄປ ພາໄປເລາະແດ່ ໄປ ໄປເລາະ ໄປເລາະແລ້ວເຮົາຈະມາຫາກິນເຂົ້າກິນນ້ຳ ຈັ່ງພັກຜ່ອນໄດ໋. ມື້ອື່ນວ່າຢາກກິນ ຊິໃຫ້ເຖົ້ານະຊື້ປາເຮົາໄວ້ໃຫ້ວ່າ ປາຫຍັງກໍ ປາກ່າຫັ້ນນະ. ປາກ່າ ແລ້ວກໍປີ້ງແຄມມັນນະ ເອົາກອງໄຟທາງຂ້າງແຄມນ້ຳຫັ້ນນະ ແລ້ວກໍດັງໄຟຂຶ້ນວ່າຫຼິ້ນຢູ່ຫັ້ນ ຢ້ານໄດ້ນອນພີ້ຈັກສອງຄືນຢູ່. ອັນນີ້ຫຼານສາວເພິ່ນພາເລາະນີ້. ເດືອນ 4 ເດືອນ 5 ກໍມີນ້ຳບໍ່ ສາວແຕງ? ເດືອນ 4 ເດືອນ 5 ກໍມີນ້ຳບໍ່? ຄົນມາຫຼິ້ນສົງການໄດ້ຊິຫຼາຍເນາະ ເຕັມເລີຍນີ້ເນາະ. ໂອ້ ຕ້ອງໄດ້ໂທມາຈອງຫ້ອງກ່ອນ. ໂອ້ ເດືອນ 4 ເດືອນ 5 ຊິພາເດັກນ້ອຍມາກ່ອນ. ມາຍາມເດືອນ 5 ແລ້ວຄົນຫຼາຍເນາະ. ໂອ້ ຄົນເປັນພະລານຫີນໄດ໋ນີ້ນະ. ໂອ້ຍ ພີ່ນ້ອງເອີຍ ຮອດເດືອນ 4 ເດືອນ 5 ພຸ້ນເດີ ນ້ຳບໍ່ມີຍາມແລ້ງ ບໍ່ມີຍາມບົກ ບໍ່ມີຍາມແຫ້ງ ງາມແບບນີ້ຕະຫຼອດເລີຍ. ໂທມາຈອງເດີ ຜູ້ໃດຊິມາສົງການນີ້ ມາຫຼິ້ນນ້ຳຢູ່ພະລານຫີນນີ້ ນ້ຳໃສສະອາດສະອ້າງ ນ້ຳໄຫຼນີ້ ໂອ້ ຄັກໆໆໆ ກິນແລ້ວແລ້ວກໍນອນພັກຜ່ອນ ກິນເມື່ອຍ ກິນຫຼິ້ນເມົາແລ້ວກໍນອນພັກຜ່ອນຢູ່ໃນບ່ອນນ້ຳນີ້ ຢູ່ຣີສອດນີ້. ເບິ່ງແດ່ຜູ້ນ້ຳຫັ້ນ ນ້ຳກໍພຽງຫົວເຂົ່ານີ້ ນ້ຳໄຫຼສະອາດສະອາດ ບໍ່ຕ້ອງຢ້ານວ່າຊິມີປີງ ມີເປິງ ມີແມງໝອກແມງໄມ້ຫັ້ນນີ້ ນູ້ນນີ້ນັ້ນ ບໍ່ມີ ບໍ່ມີ ນີ້ ມີແຕ່ຄວາມສວຍງາມສະອາດສະອ້າງ ຍັງວ່າ ນີ້ເດ້ ເປັນແຍກໄດ໋ນີ້ຫາ ຫັ້ນເດ້ ອັນບ່ອນນີ້ຫາ ບ່ອນພະລານຫີນ. ເອີ ໂອ້ຍ ລາວແຮງກວ່າຂ້ອຍ ຄວາມແຂງແຮງລາວຫາ. ໂອ້ຍ ຫັ້ນເດ້ ຕູ້ພໍ່ຍ່າງງົກໆໆໆມາພຸ້ນ ລາວແຮງແຂງແຮງກວ່າຂ້ອຍລາວຫາ. ເອີ ແນ່ພຸ້ນ ໂອ້ຍ ນ້ຳຄັກໆໆໆ ເດືອນ 4 ເດືອນ 5 ມາຫຼິ້ນນ້ຳຢູ່ນີ້ແຫຼະຊະ ມາຢາມພີ່ນ້ອງ ແລ້ວກໍມາຫຼິ້ນມາຊຸມແຊວແມວໂພງກັນຢູ່ບ້ານພີ່ນ້ອງນີ້ເລີຍ. ສວຍງາມ ສວຍງາມ ຈອງຫ້ອງໄວ້ເດີ ໃກ້ຊິຮອດສົງການນີ້ ຄັກໆໆ. ໂອ້ ມາເທື່ອໜ້າຊິໄດ້ເອົາລູກມານຳແຫຼະ ມາຫຼິ້ນນ້ຳ ເດັກນ້ອຍເຂົາມັກຫຼິ້ນນ້ຳເດ້ ເດັກນ້ອຍນີ້ ຖືກໃຈເຂົາແດ່ນີ້. ໂອ້ຍ ເຢັນເດ້ພີ່ນ້ອງເອີຍ ນີ້ນ້ຳຄັກເດ້ ເຢັນເດ້ ແຮງເດ້ ຄັກໆ ໂອ້ ນ້ຳໄຫຼຕາກໆ. ເປັນນັ້ນດູ ແມ່ນ້ຳລີກເຮີ້ຍເນາະ ແຄມແມ່ນ້ຳລີກອັນນີ້ຫະ ນີ້ ເບິ່ງມັນເປັນໂຊນ ເປັນສອງອັນນັ້ນ ຄັກອີ່ຫຼີ ຄັກອີ່ຫຼີ. ໂອ້ ໂທ້ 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 ຄັນຫຼານສາວເພິ່ນບໍ່ມາເຮັດວຽກຢູ່ນີ້ກໍຊິບໍ່ໄດ້ອັນນັ້ນ ຊິບໍ່ໄດ້ມາແວ່ ແລ້ວນີ້ກໍຊິບໍ່ໄດ້ເຫັນຄວາມສວຍຄວາມງາມຢູ່ນີ້ ເພາະວ່າມັນຢູ່ໃນເນາະ ແຕ່ທາງໃຫຍ່ເຂົ້າມາຫັ້ນ ເຂົ້າມາທາງອັນບ້ານນາແຊງພີ້ ໃກ້ຊິຮອດບ້ານນາແຊງແລ້ວມີທາງແວ່. ວ່າບ້ານນັ້ນຫຍັງເກາະ ຣີສອດ ຣີສອດຜາຕຶງເດ້ ເປັນນ້ຳ ນີ້ກໍເປັນຕັ່ງບ່ອນໃຫ້ຄົນນັ່ງຫຼິ້ນ ອາບນ້ຳຫຼິ້ນນ້ຳ. ອັນນີ້ເປັນແມ່ນ້ຳໄຫຼມາທາງນັ້ນ ຕົວນັ້ນໄຫຼມານັ້ນ ແລ້ວກໍແຍກມານີ້ ແລ້ວກໍຊິແຍກໄປພຸ້ນອີກ. ອັນນີ້ ຕົວນັ້ນກໍຊິແຍກໄປທາງນັ້ນ ຕົວນັ້ນກໍໄດ້ ຊິແຍກໄປຕົວນັ້ນ ຕົວນັ້ນກໍໄດ້. ອັນນີ້ກໍຊິມີແຂກມາພັກຜ່ອນ ກິນເຂົ້າ ພັກຜ່ອນ ທາງເທິງກໍຊິເປັນຣີສອດ. ໂອ້ຍ ນ້ຳນີ້ໄຫຼແຮງຄັກ ແຮງຄັກ ນ້ຳ ຄວາມງາມ ໂອ້ ຕົວສະອາດສະອ້າງ ນ້ຳໃສງາມ ບໍ່ເລິກອີກ ພຽງໜ້າແຂ້ງ ດູທາງຫຼິ້ນ. ແລ້ວກໍມີແບບແຄມປິງນຳເດີ ແຂກຜູ້ໃດຕ້ອງການຢາກເຮັດເປັນບ່ອນແຄມປິງເນາະ ຢາກເຮັດເປັນບ່ອນແຄມປິງ ແລ້ວເພິ່ນກໍກາງໃຫ້ ເພາະວ່າເດີ່ນເພິ່ນນະກວ້າງຂວາງຄັກອີ່ຫຼີຫຍັງວະ. ເຮັດແຄມປິງ ແຄມປິງແຄມນ້ຳນີ້ ເພິ່ນກໍມັກແຄມປິງ ນອນໃນນີ້ ເພິ່ນກໍມີຈັດໃຫ້ ຈັດເຄື່ອງບ່ອນຢູ່ບ່ອນນອນ ຈັດເຕັນຈັດຫຍັງໃຫ້ ມີບ່ອນນັ່ງກິນແຄມນ້ຳ. ຫ້ອງກໍສະອາດສະອ້າງກວ້າງຂວາງ. ໂອ້ ຄັກໆໆໆ ນີ້ເດ້ ສັ່ງອາຫານຢູ່ເທິງ ແລ້ວກໍຄັນມີແຂກເຂົ້າມາກໍຊິມີຄົນມາເອົາເມນູມາໃຫ້ ເມນູມາໃຫ້ ເຮົາກໍສັ່ງ ສັ່ງແລ້ວເຮົາກໍລົງມານັ່ງຢູ່ລຸ່ມກໍໄດ້ ເພິ່ນກໍມາບໍລິການ ເອົາລົງມາໃຫ້ເຮົາເດ້. ໂອ້ ຄັກໆ ສວຍງາມ ສວຍງາມເດ້ ຣີສອດ ຕົວນັ້ນຣີສອດທາງເທິງແຄມນ້ຳ ມີແອ ມີນ້ຳຮ້ອນນ້ຳອຸ່ນໃຫ້ຄົບ ຄືນໜຶ່ງ 600,000 ເພິ່ນວ່າ. ໂອ້ ໂຕ ຄັກໆ ງາມໆໆ ເຮົາກໍຊິໄດ້ຄ້າງຢູ່ນີ້ແຫຼະມື້ແລງນີ້. ນອນແຄມພູແຄມຜາ ນອນກໍໄດ້ຍິນສຽງນ້ຳໄຫຼ ກິນເຂົ້າອີ່ມໆ ຊຸມແຊວແມວໂພງກໍໄດ້ ແລ້ວກໍຂຶ້ນໄປນອນຣີສອດ ຫ້ອງໃຜຫ້ອງມັນເນາະ ແລ້ວກໍໄປນອນ ແລ້ວນອນນີ້ເດ້ ໃກ້ຜາໃກ້ຫຍັງກໍທຳມະຊາດ ສຽງນົກສຽງໜູ ອັນເດ້. ໂອ້ຍ ຈະແມ່ນງາມຄັກແທ້ໆ ຮະ ຣີສອດແຄມນ້ຳ. ອັນນີ້ກໍຊິເປັນຕູບ ເປັນຕູບບ່ອນນັ້ນ ສັ່ງອາຫານມານັ່ງກິນ. ຕົວນັ້ນກໍຊິເປັນຣີສອດຄືກັນອີກ ຕົວນັ້ນກໍໄດ້. ອັນເດ້ ເຈົ້າດຽວນີ້ແຫຼະ ອັນເດ້ ຣີສອດແຄມນ້ຳຮະ ຄືນໜຶ່ງ 600,000 ນີ້ກໍໄດ້. ພາກນ້ຳເບື້ອງນັ້ນກໍ 600,000 ພາກນ້ຳເບື້ອງນີ້ກໍ 600,000 ລາຄາດຽວ. ອັນນີ້ກໍຊິເປັນອັນນ້ຳ ແຄມນ້ຳເລີຍ. ແລ້ວກໍຕົວນີ້ກໍຊິເປັນຮ້ານອາຫານອີກ ເປັນແພ ຜູ້ໃດຢາກສັ່ງອາຫານລົງມານັ່ງກິນຢູ່ລຸ່ມກໍລົງມາ. ໂອ້ ເສຍດາຍແດດເນາະ. ນີ້ເດ້ ນີ້ເດ້ ລົງມາສັ່ງອາຫານແລ້ວກໍມາກິນຢູ່ນີ້. ກິນຢູ່ນີ້ໄດ້ ກິນແລ້ວກໍຫຼິ້ນນ້ຳນຳ. ນີ້ເດ້ ນ້ຳນີ້ໄຫຼແຮງເດີ ໄຫຼແຮງສົມຄວນເດ້. ເບື້ອງນັ້ນກໍຊິເປັນບ່ອນສັ່ງອາຫານ ມັນເປັນເຄົານເຕີໂຊນອາຫານ ເບື້ອງນັ້ນກໍເປັນບ່ອນສັ່ງຫັ້ນເດ້. ເພິ່ນກຳລັງສ້າງຂົວຂ້າມມາ ສ້າງຂົວແຕ່ເບື້ອງນັ້ນມາຫາເຊເບື້ອງນີ້ ຫານ້ຳ ຫາແຄມນ້ຳເບື້ອງນັ້ນ ຫາແຄມນ້ຳເບື້ອງນີ້ເນາະ. ເດ້ ແນວນີ້ເຮົາກໍຍັງໄຕ່ອັນນັ້ນກ່ອນ ໄຕ່ກະພຸຍ ເພິ່ນເອົາກະພຸຍເຮັດເປັນຂົວ ຄົນຍ່າງຂ້າມ ພວກແຂກພວກຄົນມາພັກ. ຕອນນີ້ເດ້ ຄັນວ່າຜູ້ໃດບໍ່ຢາກນອນຢູ່ເທິງ ກໍຢາກນອນແຄມປິງ ເພິ່ນກໍຊິມີບ່ອນຢູ່ບ່ອນນອນມາແຕ່ງໃຫ້ ປູແຖວນີ້ແຫຼະ ເຮັດເປັນແຄມປິງ ດັງໄຟ ຊຸມແຊວແມວໂພງກັນແຖວນີ້ແຫຼະ ນີ້ເດ້. ໂອ້ ຄັກຫຼາຍ ຄັກຫຼາຍ ຄັກແຕ່ວິວມັນນີ້ແຫຼະ ຂ້ອຍນີ້ສຸດຍອດກັບວິວນີ້ ທຳມະຊາດລ້ວນໆ. ພໍ່ຕູ້ພໍ່ມາແລ້ວ ໂອ້ ຄັກໆ ນອນຢູ່ນີ້ ຄັກຢູ່ນີ້ ເພາະວ່າ ໂອ້ ຄວາມສວຍງາມຫຍັງວ່າ ຜາເຮີ້ຍເນາະ ທັງຜາທັງແຄມນ້ຳກໍສຸດຍອດເທົ່ານັ້ນແລ້ວ. ເດ້ ພໍ່ຕູ້ພໍ່ກໍມາພໍ້ກັບຫຼານເພິ່ນ ລົມກັບຫຼານເພິ່ນ ບໍ່ໄດ້ພໍ້ກັນຕັ້ງດົນນານ. ຈັກປີແລ້ວກໍບໍ່ເຫັນກັນນີ້ ແຕ່ແມ່ຕູ້ເສຍ ກໍ 2 ປີແລ້ວກໍ 2 ປີປາຍເນາະ. ປີກ່ອນນະ ປີກ່ອນບໍ່ ປີກ່ອນເຮົາກໍມານີ້ ຖືວ່າເປັນປີກ່ອນແລ້ວນີ້ ປີໃໝ່. ມາແຕ່ວ່າບໍ່ເຈີກັນ. ເອີ ໂທຫາກັນຢູ່. ເຮືອນຢູ່ພຸ້ນເດ້ແຕ່. ໂອ້ ເຮືອນຢູ່ເທິງ. ໂອ້ ເຮືອນຢູ່ໂຊນເທິງຫັ້ນ ຢູ່ໂນນຫັ້ນບໍ່? ຂອງ ເພາະວ່າເຮົາມາ ເຮົາຖາມອັນຍາຍລັດເນາະ. ລາວວ່າ ພຸ້ນຢູ່ພາກນ້ຳເບື້ອງນັ້ນວ່າ. ຫ້ວຍ ເຮັດແນວໃດເຮົາຊິໄປຫາກັນໄດ້ວ່າ. ບໍ່ຮູ້ວ່າຕ້ອງຮອດນີ້ກ່ອນ ຈັ່ງຮອດເຮືອນເນາະ. ໂອເຄ FC ເບິດຄູ່ໆຄົນ ຂອບມົກຂອບໃຈຫຼາຍ. ພໍ່ຕູ້ພໍ່ເພິ່ນກໍຊິລົມກັບຫຼານສາວເພິ່ນຕໍ່ ບໍ່ພໍ້ກັນແຕ່ດົນ. ອ້າວ ໂອເຄ ພໍ່ຕູ້ພໍ່ ບາຍບາຍ. ສວຍງາມເນາະ ມາແວ່ມາຊົມເດີ FC ເອີຍ ມາພັກຜ່ອນຢ່ອນອາລົມ. ເດືອນ 5 ຊຸມເຮົາກໍຊິໄດ້ມານອນຫຼິ້ນຢູ່ພີ້ແຫຼະ. ແມ່ນ ນ້ຳບໍ່ໄດ້ແຫ້ງໃດ໋ ເດືອນ 5 ຄົນເຕັມໃດ໋ນີ້ ຕ້ອງໂທມາຈອງກ່ອນ. ແມ່ນຫວາ? ນີ້ພະລານຫີນເດ້ນ້ຳນະ. ງາມໆ ງາມເນາະ ຄັກ.